ສຳລັບຢູ່ໃນຂໍ້ນີ້ຈະເປັນຢູ່ໃນຂໍ້ທີສອງ. ຂໍ້ທີສອງນີ້ເຂົາຈະບອກວ່າ ລູກກວຍດຽວອັນໜຶ່ງມີຄວາມຍາວ L ໜຶ່ງ ສ້າງກວຍໄດ້ເວລາຮອບວຽນທີໜຶ່ງເທົ່າກັບ 1.5 ວິນາທີ. ມີລູກກວຍດຽວອື່ນທີ່ມີຄວາມຍາວ L ສອງ ສ້າງກວຍໄດ້ເວລາຮອບວຽນທີສອງເທົ່າກັບ 2 ວິ. ຖາມວ່າເວລາຮອບວຽນທີຂອງລູກກວຍດຽວທີ່ມີຄວາມຍາວ L ຕົວນີ້ເທົ່າກັບ L ໜຶ່ງບວກ L ສອງ ຈະມີຄ່າເທົ່າກັບເທົ່າໃດ? ຢູ່ໃນຂໍ້ນີ້ກໍງ່າຍໆ ເຂົາບອກວ່າ ເຮົາມີ L ໜຶ່ງນີ້ ເຮົາມີລູກກວຍອັນໜຶ່ງມີ L ໜຶ່ງ ແຕ່ເວລາຮອບວຽນທີໜຶ່ງນີ້ເທົ່າກັບ 1.5 ວິ. ຖ້າມີ L ສອງຕົວນີ້ ແລະ ເວລາຮອບວຽນຕົວທີສອງນີ້ເທົ່າກັບ 2 ວິນາທີ. ຖ້າເຮົາມີ L ຕົວໜຶ່ງ ເຊິ່ງຈະເທົ່າກັບ L ໜຶ່ງບວກກັບ L ສອງຕົວນີ້ເທົ່າ ແລະ ເຂົາຖາມວ່າ T ຕົວນີ້ຈະເທົ່າກັບເທົ່າໃດຢູ່ໃນກໍລະນີນີ້? ເຊິ່ງຢູ່ໃນນີ້ເຮົາກໍມີ T ຕົວນີ້ເທົ່າກັບ 2 ປີ ຮາກຂັ້ນສອງຂອງ L ສ່ວນໃຫ້ G ຢູ່ໃນກໍລະນີນີ້. ຖ້າຕ້ອງການຖອນເອົາ L ຢູ່ໃນນີ້ ເຮົາກໍຈະຂຶ້ນກຳລັງສອງ ກໍຄື T ກຳລັງສອງເທົ່າກັບ 4 ປີກຳລັງສອງຄູນໃຫ້ L ສ່ວນໃຫ້ G ຢູ່ໃນກໍລະນີນີ້. ຖອນເອົາ L ເຮົາຈະໄດ້ວ່າ L ຕົວນີ້ຈະເທົ່າກັບ T ກຳລັງສອງ G ສ່ວນໃຫ້ 4 ປີ ຢູ່ໃນກໍລະນີນີ້ 4 ປີກຳລັງສອງ. ຈາກຢູ່ໃນບົດເລກຂໍ້ນີ້ ເຮົາຈະໄດ້ວ່າ L ຕົວນີ້ຈະເທົ່າກັບ L ໜຶ່ງບວກໃຫ້ L ສອງ ເຊິ່ງ L ຕົວນີ້ເຮົາຈະມີຄ່າກໍຄື T ກຳລັງສອງ G ສ່ວນໃຫ້ 4 ປີກຳລັງສອງ ເທົ່າກັບ ຕົວນີ້ກໍຄື T ໜຶ່ງກຳລັງສອງ G ຄູນໃຫ້ 4 ປີກຳລັງສອງຄືກັນ ບວກໃຫ້ ຕົວນີ້ L ສອງກໍຄື T ສອງກຳລັງສອງ G ສ່ວນໃຫ້ 4 ປີກຳລັງສອງຄືກັນ ຢູ່ໃນກໍລະນີນີ້. ຕົວນີ້ ແລະ ຕົວນີ້ຈະຕັດກັບຕົວນີ້ G ຕົວນີ້ຈະຕັດກັບ G ສອງຕົວນີ້ ເຮົາຈະໄດ້ວ່າ T ກຳລັງສອງຕົວນີ້ຈະເທົ່າກັບ T ໜຶ່ງກຳລັງສອງບວກໃຫ້ T ສອງກຳລັງສອງ ຫຼື T ຕົວນີ້ຈະເທົ່າກັບຮາກຂັ້ນສອງຂອງ T ໜຶ່ງກຳລັງສອງບວກໃຫ້ T ສອງກຳລັງສອງ ຢູ່ໃນກໍລະນີນີ້. ທີ່ເຫຼືອກໍແທນຄ່າຢູ່ໃນກໍລະນີນີ້. T ຂອງເຮົາກໍຈະໄດ້ອອກມາເປັນຢູ່ T ເທົ່າກັບ 1.5 ທັງໝົດກຳລັງສອງ ບວກໃຫ້ ສອງກຳລັງສອງ T ຕົວນີ້ຈະອອກມາໜຶ່ງ ຕົວນີ້ຈະໄດ້ 2.25 ບວກໃຫ້ 4 ຖອນຮາກຕົວນີ້ຈະເທົ່າກັບວ່າ 2.5 ຢູ່ໃນວິນາທີ ຢູ່ໃນຄຳຕອບຂອງຂໍ້ນີ້ ເຊິ່ງຈະເປັນຄຳຕອບຢູ່ໃນຂໍ້ທີສອງ ຢູ່ໃນບົດນີ້.